ສະບາຍດີ ສະຫວັດດີພີ່ນ້ອງ ສະບາຍດີຕາຕູ້ເດີ ສະບາຍດີ. ພີ່ນ້ອງເອີຍເນາະ ຂໍອະນຸຍາດຕາຕູ້ເດີ. ພີ່ນ້ອງເອີຍເນາະ ມື້ນີ້ມາຫາພໍ່ຕູ້ເຈັດປີອີກຄືເກົ່າ ພີ່ນ້ອງເອີຍເນາະ. ຕູ້ ຂອງກິນເດີ. ໂດຍ ເອົາເນາະ ປີ້ງເນາະ ປີ້ງໝູກັບສົ້ມຜັກເດີຕູ້. ໂດຍ. ກິນແລ້ວບໍ່ເຂົ້າທ່ຽງ? ບໍ່ ຊຸມເຈົ້າກິນເຂົ້າທ່ຽງແລ້ວບໍ່? ເອີ ກິນແລ້ວ. ກິນແລ້ວແຫຼະ. ຮະ? ກິນຜັກ. ກິນຜັກ. ບໍ່ ຄິດວ່າຍັງບໍ່ກິນກໍກິນກໍໄດ້ນະ. ໂດຍ. ມື້ນີ້ໄປໃສມາມື້ນີ້? ເຮົາເມືອແຕ່ເສຍຫຍ້າມັນ. ເມືອແຕ່ເສຍຫຍ້າມັນຄືເກົ່າເນາະ. ໂດຍ. ເມື່ອຍບໍ່? ເມື່ອຍ ເຮົາພັກໃຫ້ຢູ່. ເມຍກໍໄປ? ໄປ. ບໍ່ໄດ້ຢູ່ເຮືອນແລ້ວກໍ ບໍ່ໄດ້ຢູ່ບໍ່? ໂດຍ. ອັນນີ້ກໍໄປ ເມື່ອຍເຮົາຢູ່ ຕໍ່ເຮົາບໍ່ເຫັນເລີຍ. ອ້າຍຊຽງມາກໍບໍ່ເຫັນເຮົາ. ບໍ່ ບໍ່ຊຽງມາບໍ່ເຫັນເຈົ້າບໍ່? ເອີ ບໍ່ເຫັນເລີຍ. ເຮົາເມືອແຕ່ສັກຫຍ້າ 4 ໂມງປາຍ ເຮົາເມືອແຕ່ພຸ້ນ. ເຈົ້າມາແຕ່ພຸ້ນ 4 ໂມງປາຍ? ໂດຍ. ເມື່ອວານນີ້ບໍ່? ໂດຍ. ເອີ ເມື່ອວານນີ້ເຮົາບໍ່ໄດ້ເຂົ້າມາຫາເຈົ້າ? ບໍ່ໄດ້ ເຮົາເຫັນ ບໍ່ເຫັນໝູ່ໄປ ແລ້ວເຮົາໄປ. ບໍ່ເຫັນໝູ່ມາ ເຮົາໄປ. ໂດຍ. ເຮົາໄປ ເຮົາໄປແລ້ວ. ບໍ່ມີຄົນເຂົ້າບໍ່ເມື່ອວານ? ບໍ່ມີ. ເຮົາໄປໝົດມື້ແລ້ວ ເຮົາເຮັດ. ເອີ ຄັນແມ່ນບໍ່ມີຄົນມາຫາກໍໄປເບິດມື້. ເອີ ໂດຍ ໄປໝົດມື້. ເມຍກໍໄປນຳ? ໄປນຳ. ມັນມີຄົນໄປນີ້ ເຮົາຢູ່ເຮືອນ. ໂດຍ. ໜໍ່ໄມ້ນະ ໃຜຫາມາຊັ້ນ? ລູກເຮົາ. ລູກໄປຫາມາບໍ່? ເອີ ມື້ແລງນີ້ແກງໄດ້ຕິ? ໂດຍ. ມື້ແລງນີ້ແກງໜໍ່ໄມ້ນີ້ແຫຼະເນາະ. ໂດຍ. ມື້ນີ້ກັບບ້ານປະແລ້ວເດີ. ໂດຍ. ກັບເມືອປະມານສອງມື້ສາມມື້ພຸ້ນແຫຼະ ຈັ່ງຊິມາໄດ້ຕຸ. ໂດຍ. ເຮົາບ່າວຫຍັງ? ບ່າວທາງວິດີໂອ. ຮະ? ບ່າວວິດີໂອ. ບ່າວວິດີໂອ. ໂດຍ. ເອີ ມາຈັ່ງວ່າລືມກັນບໍ່ຈັກ. ໂດຍ. ມາອີກສອງມື້ນີ້ບໍ່ຈື່ຊື່ເຂົາບໍ່ຈັກ. ໂດຍ. ມື້ຈື່ຈື່ ມື້ບໍ່ໄດ້ຈື່ຄື ບໍ່ ມື້ບໍ່ໄດ້ຈື່ກໍບໍ່ຈື່. ມື້ບໍ່ໄດ້ຈື່ຄື ເອີ ອຸກອັ່ງ. ມື້ໃດຈື່ບໍ່ໄດ້ກໍອຸກອັ່ງ. ໂດຍ. ອາລົມດີຕະຫຼອດເນາະ ຕູ້ເຈັດປີນີ້. ໂດຍ. ນຸ່ງເສື້ອແຕ່ມື້ວານນີ້ ມື້ກ່ອນບໍ່ຈັກ ຍັງບໍ່ໄດ້ປ່ຽນຢູ່. ບໍ່ໄດ້ປ່ຽນນະ. ຫື? ເມື່ອຄືໄອ້ໃສ່ທີ່ນຸ່ງມື້ນີ້ເລີຍ. ໃສ່ແຕ່ຕົວເກົ່ານີ້ຕະຫຼອດ. ໂດຍ. ຫ້າມື້ຈັ່ງປ່ຽນເທື່ອໜຶ່ງບໍ່? ຫ້າມື້ປ່ຽນເທື່ອໜຶ່ງ. ໂອ້ ບໍ່ໄດ້ຊັກເລີຍບໍ່? ໂອ້ຍ ສອງຜືນເຮົາບໍ່ໄດ້ຊັກ ເອົາໄປຢູ່ໄຮ່ໝົດ. ເອີ ປ່ຽນໃໝ່ແດ່ເນາະ. ໂດຍ. ມັນເວລາເຫື່ອອອກມັນກະ ເອີ ມັນຢູ່ສະບາຍນະ ປ່ຽນໃໝ່. ມັນຢູ່ພັກເວລາໃຫ້ປ່ຽນໃໝ່. ຮະ? ວ່າຢູ່ພັກເວລາໃຫ້ປ່ຽນໃໝ່. ແບບໃດບໍ່ເຂົ້າໃຈ? ອ້າວ ເມື່ອແຕ່ໄຮ່ກໍອາໄສເສື້ອນຸ່ງໃໝ່. ອໍ ມາແຕ່ໄຮ່ກໍໃສ່ເສື້ອນຸ່ງໃໝ່ ໄປປ່ຽນຢູ່ພຸ້ນ. ໂດຍ. ໄປແລ້ວກໍຖອດອອກ. ຖອດອອກ. ຖອດຕົວນີ້ອອກ. ອອກ. ແລ້ວກໍນຸ່ງຕົວເກົ່າຢູ່ພຸ້ນ. ໂດຍ. ເສື້ອນຸ່ງອັນນັ້ນລະເຮັດວຽກ. ອອກ. ເສື້ອນຸ່ງອັນນັ້ນລະໃສ່ຕໍ່ໃໝ່ອີກ. ເອີ ຢູ່ເຮືອນ. ນອນ. ມັນມີໝູ່ໄປ ເວົ້າກັບໝູ່. ບໍ່ມີໝູ່ໄປ ນອນແລ້ວ. ນອນພັກຜ່ອນ. ນອນພັກຜ່ອນ. ໃກ້ຊິແລ້ວແລ້ວບໍ່ ເສຍຫຍ້າ? ເອີ ຍັງ. ເສຍຫຍ້າມັນໃດ໋. ໂດຍ. ມັນຂຶ້ນຫຼາຍບໍ່ຕຸ? ນີ້ຊ່ຳນີ້. ເວົ້າຫຍ້າແລ້ວມັນຂຶ້ນຫຼາຍບໍ່? ອ້າວ ກໍຂຶ້ນຫຼາຍໂອ້ ຄັນບໍ່ໄດ້ເຮັດ. ເອີ ແບບປູກເຂົ້າກັນ ຫຍ້າຫຼາຍຄື ເພິ່ນວ່າແຜ່ເຂົ້າຄື ເອົາແຜ່ມັນຖ້ວມ. ມື້ໃດເຈົ້າຊິໄປປູກເຂົ້າ? ເບິ່ງຝົນຕົກກ່ອນ. ອໍ ຝົນຕົກອີກຈັກເທື່ອໜຶ່ງສອງເທື່ອເນາະ. ໂດຍ ສອງເທື່ອ ໄປເນາະ. ໄປ. ດິນມັນຊຸ່ມກ່ອນເນາະ. ໂດຍ. ຊ່ວງນີ້ດິນມັນຮ້ອນຫຼາຍ ເປັນນ້ຳມັນຂຶ້ນມາກໍຕາຍເບິດຄືເກົ່າເນາະ. ໂດຍ. ບໍ່ໄດ້ກິນເດ້. ເອົາບໍ່ໄດ້. ເບິ່ງຝົນຕົກກ່ອນ ຍັງໝົດແລ້ວເດືອນນີ້. ເບິດເດືອນນີ້ພຸ້ນແຫຼະ ມັນຈັ່ງຊິຕົກຝົນກໍໄດ້. ໂດຍ. ແຕ່ວ່າຊ່ວງນີ້ໜໍ່ໄມ້ມັນເລີ່ມອອກແລ້ວເນາະ. ໂດຍ. ແຕ່ວ່າມັນຊຸ່ມມັນຫຍັງຫັ້ນນະ. ອອກແລ້ວ. ຄົນແມ່ນັ້ນໄປຫາລູກໄມ້ຂາຍ. ບໍ່ ເຮົາມາທັນ ເຮົາຊິຊື້ຢູ່. ໂດຍ ໜໍ່ໄມ້ ອັນເປັນໜໍ່ໄມ້ໄຜ່ ໄມ້ຫຍັງເພິ່ນຫາມາຂາຍເດ້. ໂດຍ ຊິເອົາເມືອຕົ້ມກິນ. ເຫັນຫຼາຍຢູ່ເພິ່ນຂາຍ ເຂົາເຈົ້າມາຊື້ເອົາ ມາບໍ່ຖືກ. ໂອ້ ເຂົາເຈົ້າຂາຍເບິດແຫຼະ. ຢາກຕົ້ມໜໍ່ໄມ້ແບບໜໍ່ຂາວໆຫັ້ນເດ້ຕູ້ ແລ້ວກະເຮັດແຈ່ວຄືນ ເຮັດແຈ່ວໝາກພິກຄືນກິນ ແຊບ. ນີ້ຊ່ຳນີ້ແຫຼະ. ຮະ? ໂອ້ ອັນນີ້ໜໍ່ນ້ອຍໂພດ. ເຮັດກະເອົາກະໃຫຍ່ໆ ພໍດີແຫຼະ ຕົ້ມກະນີ້ບອກບໍ່ໄດ້ເດ້ ບອກຕົ້ມກະນີ້ເລີຍ. ແມ່ນ ກະຕົ້ມຄານີ້ເລີຍນີ້. ສົມມຸດວ່າ ນີ້ມັນເປັນຍອດໆແບບນີ້ເນາະ ໜໍ່ໄມ້ໃຫຍ່ ຍອດໆແບບນີ້ ຍອດໆນີ້. ແລ້ວກະເຮົາກະຕົ້ມ ເຮົາຕັດແຕ່ປາຍມັນອອກ. ນີ້ຕັດອີກ ນີ້ຕັດນີ້. ແມ່ນ ໜໍ່ໄມ້ໄລ່ນະ. ໜໍ່ໄມ້ໄລ່ ຕັດ. ນີ້ກະແກ່ກິນແກ່ຢູ່ນີ້ແຫຼະ. ໝົກກິນເດີ ໝົກກິນມັນຈັ່ງແຊບ. ເຄີຍໝົກກິນຢູ່ບໍ່? ໂອ້ ໝົກໜໍ່ ໄມ້ ຫຼືວ່າຊຸບໜໍ່ໄມ້ນະ? ເຄີຍຢູ່ເນາະ ຕຳໆ ແລ້ວໝົກກິນ ເມນູ ໂດຍ ບ້ານນອກບ້ານນາເຮົາ ໜໍ່ໄມ້ໄລ່ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ໄປຕຶກມອງບໍ່? ບໍ່ ມື້ແລງ ບໍ່ໄດ້ໄປ. ຢ້ານບໍ່ໄດ້ບໍ່? ບໍ່ໄດ້ຄັບ. ກາງຄືນໄປກ້ານບໍ່? ໄປບໍ່? ອໍ ກ້ານຂຽດກ້ານກົບ. ໄປ ບໍ່ໄດ້ທ່ຽວນີ້. ບໍ່ ບໍ່ໄດ້ຂຽດ. ໄປແລ້ວບໍ່ໄດ້ບໍ່? ບໍ່ໄດ້. ວ່າແລ້ວມັນບໍ່ຄ່ອຍມີນະເນາະ. ອັນກໍບ້ານຜູ້ອື່ນໄດ້. ບ້ານອື່ນນະໄດ້ບໍ່? ໄດ້ ບ້ານນີ້ບໍ່ໄດ້. ບ້ານເຈົ້າບໍ່ມີ? ບໍ່ມີ. ສົມມຸດວ່າໄປກ້ານ ໄປທາງໃດໄປກ້ານ? ໄປທາງນີ້. ຫຶ? ໄປເລາະເທົ້າ ຮອດໄຮ່ ຮອດຖອຍມັນ ປູກມັນນີ້ນະ. ໃຊ່ ແຕ່ຂຽດນ້ອຍຊ່ຳນີ້ກໍມີ. ແຕ່ບໍ່ມື້ນີ້. ໂດຍ. ບໍ່. ແຕ່ມື້ນີ້ກໍໄປກ້ານໄດ້. ໄດ້ຫຼາຍກໍບໍ່ໄດ້ຢູ່ ແຕ່ໜ້ອຍດຽວ. ພໍກິນ ພໍຕຳແຈ່ວໄດ້. ນັ້ນ ຂຽດຫຼາຍບໍ່ໄດ້. ບໍ່. ອາເບວ ໄປໃສເບວ? ເຮືອນພໍ່ໄຊກໍບໍ່ໄດ້ມາຢູ່ເຮືອນ. ຢູ່ເຮືອນພໍ່ໄຊບໍ່? ເຮືອນພໍ່ນ້ອງຫຼ້ານ້ອຍບໍ່? ໂດຍ. ໄປຕະຫຼາດມັນ ບໍ່ໄດ້ຢູ່. ບໍ່ໄດ້ຢູ່ເຮືອນພໍ່ໄຊນີ້ແຫຼະ. ມັນມື້ວຽກມັນໄປ ມື້ບໍ່ໄດ້ວຽກຢູ່ເຮືອນ. ຄືວ່າແຫຼະ ເພິ່ນກໍອາໄສແບບໄປຊ່ອຍວຽກຊ່ອຍງານເພິ່ນເນາະ. ໂດຍ ໂດຍ ໝູ່ຖາມມັນໄປ ໄປກັບເຮົາໄປ ໄປເທົ່ານີ້ແຫຼະ. ເມືອກິນເຂົ້າ ກະເຮືອນພໍ່ໄຊນັ້ນ. ແລ້ວມັນ ມັນໄປກັບໝູ່ກັບຄູ່ນີ້ ເຮົາບໍ່ໃຫ້ໄປ. ມັນໄປ ໄປກັບໝູ່ ເຈົ້າບໍ່ຢາກໃຫ້ໄປບໍ່? ບໍ່ໄດ້ແຫຼະ. ເປັນແນວໃດຄືບໍ່ຢາກໃຫ້ໄປ? ບໍ່ໄດ້ໄປ. ຢ້ານເສເພບໍ່? ເສເພ ເສເພແຫຼະ ອັນກະທຸກເລື່ອງຄົນ ອັນກໍສູບຢາ ອັນກໍບໍ່ມີສູບຢາ. ບໍ່ ລາວກໍສູບຢາບໍ່ລູກເຈົ້າ? ບໍ່ມີ. ບໍ່ໄດ້ສູບຕິ? ບໍ່ໄດ້ສູບ. ໂອ້ຍ ມັນສູບບໍ່ແພ້ມັນ. ຫຶ? ມັນມາສູບແບບໝູ່ ບໍ່ແພ້ມັນ. ບໍ່ແພ້ມັນ. ໂດຍ ຊົ່ວບໍ່ແພ້. ບໍ່ແພ້. ເຈົ້າສູ້ບໍ່ແພ້. ເຈົ້າ ມັນ ເຮົາສູ້ມັນບໍ່ແພ້. ອໍ ມັນມັກສູບຢາ. ໂອ້ຍ ມັນສູບຢາຕາຍແລ້ວເຮົາ. ອັນນີ້ໝູ່ບໍ່ໄດ້ສູບຢາ ຢູ່ສະບາຍ. ເຮົາມັກແນວນັ້ນແຫຼະ. ບໍ່ໄດ້ຫຼິ້ນໂນ່ນຫຼິ້ນນີ້ເນາະ. ໂດຍ ບໍ່ໄດ້ມີ ບໍ່ໄດ້ຫຼິ້ນອັນນີ້. ບໍ່ໄດ້ມີໝູ່ມີຄູ່ບໍ່ດີເນາະ. ໂດຍ. ກະແນມລູກເຕົ້າແບບວ່າເຮັດໃຫ້ພໍ່ແມ່ເສຍໃຈ ກໍຕ້ອງຄິດໜັກອີກແຫຼະພີ່ນ້ອງເອີຍເນາະ. ຜູ້ເປັນພໍ່ເປັນແມ່ກໍໄດ້ເນາະ. ນີ້ທຸກແຕ່ເກົ່າ ທຸກເຕີມອີກ ເຮົາບໍ່ຢາກ ເຮົາເວົ້າກັບມັນ. ກະແນມວ່າທຸກຍາກກັບແບບວ່າບໍ່ຕ້ອງເຮັດໃຫ້ພໍ່ແມ່ເສຍໃຈກໍໂອເຄແລ້ວເນາະ. ໂດຍ. ບໍ່ຕ້ອງໄປຫຼິ້ນຍຸງຫຼິ້ນຢາ ບໍ່ຕ້ອງໄປເສເພ. ໂດຍ ເນາະ ພີ່ນ້ອງເອີຍເນາະ. ປະຕູລຽກລາວຊິແປແບບນີ້ເນາະ. ໂດຍ. ລາວບໍ່ຢາກໃຫ້ລູກລາວເປັນແບບນັ້ນຫັ້ນນະ ພີ່ນ້ອງເອີຍເນາະ. ຄືແບບເບວນີ້ຄືແບບເພິ່ນກະອາຍຸແຄ່ 16 ປີບໍ່ຕຸ? ໂດຍ. 16 ບໍ່? ຮອດບໍ່ 16? ຮອດ ໄດ້ນ້ອງແລ້ວ. ປະມານນັ້ນເນາະ. ໂດຍ. ໄດ້ນ້ອງແລ້ວ. ໂອ້ ກັນໄປເຮັດໝູ່ເຫັນຄູ່ເຫັນຄົນນີ້ ບໍ່ໄດ້ຢູ່ໄດ໋. ອໍ ໄປຜູ້ອື່ນທີ່ ມີ ຄັນໝູ່ຊົມພາໃຫ້ ເຮັດກ້ວຍເຂົ້າ ຕັດກ້ວຍ ກ້ວຍຂາຍ ໄດ້ເງິນສູບຢາ. ເຮົາບໍ່ມັກໄອ້ແບບນັ້ນ. ກໍຄືແບບໄປຕັດກ້ວຍຮັບຈ້າງ? ຮັບຈ້າງນີ້. ຮັບຈ້າງແລ້ວເຮັດຫຍັງບັດນີ້? ເອົາໄປຂາຍ. ເອົາໄປຂາຍ. ເອົາໄປຂາຍ ໄດ້ເງິນກໍສູບຢາ. ໄດ້ເງິນແລ້ວກໍສູບຢາ. ໂອ້ ເຮົາບໍ່ມັກ. ເຮົາເວົ້າກັບລູກເຮົາ ເຈົ້າເຮັດເອງກິນເອງນີ້ ຢູ່ສະບາຍ ນອນສະບາຍ. ທຸກແຕ່ເກົ່າ. ທຳອີກແລ້ວບໍ່ໄດ້. ເຮົາເພິ່ນກັບລູກເຮົາ. ປີນີ້ມັນບໍ່ໄດ້ໄປໃສ ກັບເຮືອນຜູ້ຊາຍກໍກິນເຂົ້ານອນ. ກໍໄປຢູ່ແບບນີ້ແຫຼະ ເຮົາໄດ້. ມື້ເຮັດເຮັດ ມື້ບໍ່ໄດ້ເຮັດຢູ່ ເມື່ອຍ. ນັ້ນ ດີແລ້ວ ສອນເພິ່ນໃຫ້ເປັນຄົນແບບຂະຫຍັນອົດທົນ. ໂດຍ. ຢ່າໃຫ້ເພິ່ນໄປຫຍຸ້ງກ່ຽວກັບຢາເສບຕິດ ຕູ້ເອີຍ. ໂດຍ. ເນາະ ຄັນແມ່ນໄປຫຍຸ້ງນະ ພໍ່ແມ່ນີ້ທຸກແທ້ໆໄດ໋. ໂດຍ ທຸກ ເນາະ ແບບວ່າ ໂອ້ ມັນບໍ່ມີແນວກິນແລ້ວ ມັນຢາກຮ້າຍບາດ. ຮ້າຍ ເນາະ ຊິຂ້າຕີພໍ່ແມ່. ໂດຍ ເນາະ. ອ້າວ ຕີໄດ້ພໍ່ແມ່ ມັນຢາກໄດ້ເງິນ ຢາກໄດ້ນັ້ນ ກໍພໍ່ແມ່ກໍອຶດ ກໍບໍ່ມີເງິນບໍ່ມີຄຳ. ໄດ້ເຮັດວຽກຕະຫຼອດນີ້. ມັນຂາຍໜ້ອຍດຽວ ມັນຄືມາ ມາ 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 ຖືເຮົານີ້ ເຮົາໄປທາງໃດໄປ. ເອົາ ຊື້ເຂົ້າກໍບໍ່ມີ ຊື້ແປ້ງນົວກໍບໍ່ມີ ກິນໝົດ. ແຕ່ກໍໄດ້ແຕ່ລ້ານໜຶ່ງນີ້ ເຮັດໄດ້ ແຕ່ເຂົ້າກິນກໍບໍ່ມີ ຕາຍ. ເຮັດແບບນັ້ນ ເອົາ ສົມມຸດວ່າລູກເຮັດແບບນັ້ນເນາະ. ໂອ້ ຕາຍ. ແຕ່ເຂົ້າກິນກໍບໍ່ມີ ກໍລູກຍັງຊິມາ ເຮັດແບບນີ້ ບໍ່ໄດ້. ໂອ້ຍ ລູກຍັງຊິມາເຊເພຢູ່ເນາະ. ໂດຍ. ໃຄແນ່ແຕ່ລູກເຈົ້າບໍ່ເປັນເນາະ. ບໍ່ເປັນ ບໍ່ເປັນເນາະ ອາເບວເນາະ. ໂດຍ. ກັບໝູ່ກໍບໍ່ໄດ້ໄປນຳ. ດີແລ້ວຕູ້ເອີຍ ເພິ່ນບໍ່ໄດ້ໄປນຳໝູ່ນຳຄູ່. ບໍ່ໄດ້. ຢູ່ຕອນຢູ່ເຮືອນນີ້ ເຮືອນພໍ່ໄຊ ພໍ່ໄຊຮ້ອງໄປ ໄປ ໄປ ມື້ເຮັດນີ້ເດີ ມາລະໜ້ອຍ ໄປ ໄປ ພວກມັນເຮົານີ້ ຊວນມັນ ຊວນມັນລະ ຊວນມັນລະໜ້ອຍບໍ່? ໂດຍ. ຊວນມັນນີ້ ບ້ານນີ້ບໍ່ໄດ້ດອກ. ແຖວນີ້ ແຕ່ພຸ້ນມັນພັງຢູ່ພຸ້ນ. ທີ່ຮອດ ຄືກັບບ້ານເຮົາເຮັດໄຮ່. ຊວນມັນ. ໂດຍ. ເຮົາພາໄປ ໄປເບິ່ງຊວນເຮົາ ເຮົາສາມບ່ອນ. ພວກເຈົ້າສາມບ່ອນ. ໂດຍ. ມີແຕ່ເຊົ່າທີ່ເຂົາເຈົ້າບໍ່? ເຮັດທີ່ເຂົາເຈົ້າບໍ່ຂອງເຈົ້າ? ຂອງເຮົາ ໂອ້ ເຮົາເຮັດແລ້ວ ເອົາກະເດັນກະເດັນເຂົາ ເຮົາເຮັດ. ອໍ ແບບວ່າເປັນດິນຂອງເຂົາ ແລ້ວເຈົ້າໄປເຮັດເນາະ. ໂດຍ. ເຂົາເຈົ້າໃຫ້ເຈົ້າເຮັດໃສ່ຟຣີບໍ່ ຫຼືວ່າຕ້ອງເສຍເງິນບໍ່ຕູ້? ເຮົາເຮັດຊື່ໆ ບໍ່ໄດ້ເສຍເງິນ. ເຮັດຊື່ໆ ບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນ. ສະແດງວ່າເຂົາເຈົ້ານະໃຈດີເນາະ ເຂົາເຈົ້າເອົາໃຫ້ເຮັດເນາະ. ໂດຍ. ດີແລ້ວເນາະ. ໂດຍ. ປີນີ້ປີແລກບໍ່? ໂດຍ ເຈົ້າເຮັດ? ປີແລກ. ໂອ້ ຄືຊິໄດ້ເງິນຫຼາຍຢູ່ເນາະຕູ້ເນາະ. ບໍ່ ຄັນໄດ້ ພວກມັນນີ້ຄັນຫຼາຍ 15 ໂຕນນີ້ກວ່າ 100 ປາຍແລ້ວເງິນ. ໂອ້ ດີແລ້ວ ດີແລ້ວ. ປີແລກ ປີແລກເນາະ ເຮັດເນາະ. ໂອ້ຍ ໂຕນໜຶ່ງໄດ້ 50 ລ້ານໜຶ່ງ. ຕັນລະລ້ານກີບ. ໂດຍ. ມັນປຽກເນາະ. ໂດຍ. ປີນີ້ລາຄາມັນຕົກຫຼາຍໄດ໋ປີນີ້. ໂດຍ. ໃຜກໍຫຼຸບໄດ໋ຕູ້ ບໍ່ໄດ້ໄດ້ເງິນໄດ໋. ກໍນະ ປີໜ້າກໍໄດ້ກໍນີ້ ຊ່ຳນີ້ແຫຼະ ນີ້ຕັ້ງ 80 ລ້ານ. ໃສ ນີ້ ກໍດີຕົວະ ໄດ້ 80 ລ້ານນ້ອຍໆນີ້. ເງິນມັນຂຶ້ນ ມື້ນີ້ກໍມັນລົງແລ້ວ ເຮົາເວົ້າ ມັນຂຶ້ນ ຊ່ຳນີ້ແລ້ວໄດ້ ກໍມັນມາຂຶ້ນນີ້. ກໍຖ້າເບິ່ງ ກໍຖ້າເບິ່ງ ແຕ່ວ່າຫຼາຍຄົນກໍຈົ່ມຢູ່ປີນີ້ວ່າມັນ ໂດຍ ມັນບໍ່ເປັນລາຄາ. ອັນນີ້ວ່າ ຈາກທີ່ວ່າໄດ້ 10 ລ້ານກໍຫຼຸດລົງມາ 3-4 ລ້ານແບບນີ້ນະ. ແບບນັ້ນແລ້ວ. ກໍມື້ຂຶ້ນໄດ້. ເຈົ້າ ປີໜ້າຄັນວ່າລາຄາມັນແພງນີ້ ເຈົ້າກໍຊິໄດ້ຢູ່ ເຈົ້າປູກປີແລກເນາະ. ໂດຍ. ປູກຫຼາຍເຕີບ ພີ່ນ້ອງເອີຍເນາະ. ໄດ້ແຕ່ກໍບ່ວງໜຶ່ງ ແຕ່ ມັນຫົວໃຫຍ່ຢູ່ບໍ່ຕູ້? ຫົວໃຫຍ່ຢູ່ບໍ່ ອັນໝ່ອງທີ່ວ່າເຈົ້າປູກນະ ມັນນະ? ມັນນີ້ ໂອ້ ກວ່ານີ້ແຫຼະ. ສ່ຳໃດ? ສ່ຳນີ້? ສ່ຳຕົ້ນເສົາທາງຫຼັງ. ນີ້ ສ່ຳນີ້. ໂອ້ ມັນເປັນຖືກໃຫຍ່ໄດ໋ ໃຫຍ່ອີ່ຫຼີ ຊ່ຳນີ້ ກະເດັນບໍ່ໄດ້ງາມກໍຊ່ຳນີ້ ຊ່ຳແຂນ ໂດຍ ຊ່ຳນີ້ ກະເດັນບໍ່ໄດ້ງາມ ຊ່ຳນີ້ ຊ່ຳນີ້ ໂດຍ ກະເດັນງາມນີ້ຜູ້ດຽວນີ້ຊ່ຳນີ້ ຊ່ຳນີ້ ຊ່ຳນະ ກໍຜູ້ດຽວແບກບໍ່ໄດ້ນະ ບໍ່ແພ້ມັນ ແມ່ນບໍ່? ໃຫຍ່ຊ່ຳນີ້ເລີຍເຫລອ? ໃຫຍ່ຊ່ຳນີ້ ໂອ້ໂຫ ຜູ້ດຽວແບກນີ້ ແບກ ແບກບໍ່ໄດ້ບໍ່? ບໍ່ໄດ້ແລ້ວ ກະຕັດ ຕັດ ຕັດໄດ້ ແນວນັ້ນໄດ໋ ເລື່ອງມັນນີ້ ຊ່ຳນີ້ກໍ ກະເດັນບໍ່ໄດ້ງາມຊ່ຳນີ້ໄດ້ ກັນນະ ກວ້າງເຮັດນີ້ ແຕ່ໃຊ້ລົດໃຫຍ່ ກັນເຮັດບໍ່ໄດ້ກວ້າງນີ້ຊ່ຳນີ້ ແຕ່ໃຊ້ລົດນ້ອຍ ໄດ້ລາຄາ ໂດຍ ໂດຍ 250,000 ລະເບີນມີ ພີ່ນ້ອງເອີຍເນາະ ເວົ້າເລື່ອງມັນ ເລື່ອງລາຄາໝອງ ລາຄາມັນ ຟັງເບິ່ງປີໜ້າທາງຕູ້ເພິ່ນວ່າ ຄັນວ່າລາຄາມັນດີ ເພິ່ນກໍຊິໄດ້ຫຼາຍຢູ່ ເພິ່ນວ່າ ເພາະວ່າເພິ່ນເລີ່ມປູກຄັ້ງແລກເລີຍ ພີ່ນ້ອງເນາະ ທີ່ວ່າແບບເພິ່ນປູກທີ່ທາງເຂົາເຈົ້າ ພີ່ນ້ອງເນາະ ເຂົາເຈົ້າໃຫ້ປູກເນາະ ຄົນທີ່ວ່າເພິ່ນມີທີ່ມີທາງແຫຼະເນາະ ເພິ່ນສົງສານ ຢາກໃຫ້ຕູ້ເພິ່ນໄດ້ມີເງິນເນາະ ລ້ຽງຄອບຄົວ ຈຸນເຈືອຄອບຄົວລາວນີ້ແຫຼະ ພີ່ນ້ອງເນາະ. ມື້ນີ້ເມືອປະແລ້ວເດີຕູ້ເດີ. ໂດຍ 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 ໄປພໍ້ກັນເດີ. ໂດຍ ໄປຕະຫຼອດປອດໄພ ເອົາ ໂດຍ ຫາເງິນຫາຄຳໄດ້ ຢ່າເຈັບຢ່າໄຂ້ ໃຫ້ມັນຢູ່ມີແຮງ ໄດ້ເມຍແລ້ວ ໂອ້ຍ ໄດ້ລູກໄດ້ເຕົ້າແລ້ວ ສາທຸ ຢ່າເຈັບຢ່າໄຂ້ ມັນມີແຮງຕະຫຼອດປອດໄພ. ໂດຍ ຂອບໃຈຫຼາຍໆເດີຕູ້ເດີ. ໂດຍ ຊຸມເຈົ້າກໍຄືກັນເດີ ຢູ່ດີມີແຮງເດີ. ໂດຍ ໄປພໍ້ກັນໃໝ່ເດີຕູ້ເດີ. ໂດຍ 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 ໂອເຄ ເອົາ ສະບາຍດີເດີຕູ້ເດີ. ໂດຍ ໂດຍ ເນາະ ພີ່ນ້ອງເອີຍເນາະ ຕອນນີ້ກໍອອກມາຈາກເຮືອນຕູ້ອາລຽກແລ້ວ ພີ່ນ້ອງເອີຍເນາະ ຫຼືວ່າຕູ້ 7 ປີແຫຼະເນາະ. ປ້າ ມັນເພິ່ນ ພີ່ນ້ອງເອີຍເນາະ ຂຽວຄັກອີ່ຫຼີນີ້ ສຸດຍອດເລີຍ ພີ່ນ້ອງເອີຍເນາະ. ຝົນຕົກຊະນີ້ ມັນໜ້າຊິງາມກວ່ານີ້ ຄິດວ່າເນາະ. ນີ້ຝົນຕົກບໍ່ທົ່ວຟ້າ ບໍ່ທົ່ວເຖິງຫັ້ນນະພີ່ນ້ອງ ແຕ່ວ່າມັນບໍ່ຊຸ່ມປານໃດເນາະ ມັນລົດຢາກຫ່ຽວໆແດ່ໜ້ອຍໜຶ່ງເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນເນາະ ທີ່ຕິດຕາມເດີພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າເນາະ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີເບິດສູ່ທຸກຄົນພີ່ນ້ອງ ໄປແລ້ວ.